ມື້ນີ້ມີໂອກາດໄດ້ໄປຂີ່ສະລິງເນາະ ຂີ່ສະລິງລອຍຟ້າ ຢູ່ອັນນ່າເມືອງ ໂລຢາງ ໂລຢາງ ແຂວງ ເຮນານ ເຮນານ ແຂວງເຮນານຢູ່ຈີນເນາະ ເຊົາລິນ ຢູ່ວັດເຊົາລິນເນາະ ວັດເຊົາລິນທີ່ມີກາງຟູ ໄປເບິ່ງ ກາງຟູ ມາສເຕີກາງຟູ ໄປເບິ່ງເຂົາສະແດງກາງຟູ ແລ້ວຂຶ້ນມາຮຽນວິຊາຢູ່ເທິງພູ ແລ້ວກໍມາຮຽນວິຊາຢູ່ຈອມພູພີ້ເນາະ ມາຮຽນເຫາະນີ້ນະ ຕອນນີ້ເຫາະໄດ້ແລ້ວ ດຽວນີ້ຕ້ອງໄປທົດລອງຕົວຈິງເນາະ ໄປເຮັດຕົວຈິງເລີຍບັດນີ້ ອັນນີ້ກໍຄືກຳລັງຂຶ້ນເນາະ ເຮົາກຳລັງລົງໄປຢູ່ວັດເຊົາລິນຕໍ່ເນາະ ຕ້ອງໄດ້ໄປສືບຕໍ່ ຕ້ອງໄປຮຽນຕໍ່ອີກ ໃກ້ໆຊິຈົບແລ້ວຄອສນີ້ເນາະ ໂອ້ ມານີ້ກໍດົນເຕີບ ໄດ້ເດືອນປາຍແລ້ວ ຍັງໃກ້ໆຊິຈົບ ຈັກໜ້ອຍ ບິນກັບລາວໄດ້ເລີຍ ຖ້າຈົບຄອສນີ້ຕ້ອງໄດ້ອັນນ່າ ບິນໄປເລີຍເນາະ ບໍ່ຕ້ອງ ບໍ່ຕ້ອງຂີ່ຍົນ ບໍ່ຕ້ອງຂີ່ຍົນເລີຍ ກຳລັງຊິຈົບຄອສນີ້ ແຕ່ເຂົາເຈົ້າເອົາສັດຂຶ້ນນັ້ນນະ ອີກບໍ່ດົນເນາະ ອີ ກບໍ່ດົນເນາະ ບິນພູແຫຼະ ນີ້ກໍຄືທາງອາຈານບຸນເຕີມເນາະ ມາແຕ່ສະຖາບັນອາຊີວະສຶກສາເນາະ ອັນນີ້ຄືອາຈານສາຍເພັດເນາະ ມາແຕ່ສູນພັດທະນາສີມືແຮງງານເນາະ ແຂວງອຸດົມໄຊເນາະ ອັນນີ້ມິສເຕີແອງເນາະ from Vietnam ເນາະ Hello. Yes. Hello, Lao. From Vietnam, we are in the same group. This is ຈານຄຸນເນາະ from ສະຖາບັນພັດທະນາ ຢາກໃຫ້ເບິ່ງວິວກ່ອນເນາະ ໂອ້ ອັນນີ້ກຳລັງອັນນ່າບິນຢູ່ເນາະ ເຂົາກຳລັງບິນເນາະ ໂອ້ ອັນນີ້ຄືວ່າ ບິນບໍ່ກ້າບິນໄວ ໂອກາດນີ້ເປັນໂອກາດດີເນາະ ທີ່ໄດ້ມີເວລາມາຊອກປະສົບການມາທາງຈີນ ໂອ້ ຜ່ານການຊ້ອມມວຍກາງຟູນີ້ ບໍ່ແມ່ນສະບາຍເນາະ ແລ້ວກໍບໍ່ແມ່ນຍາກເນາະ ມ່ວນເນາະ ມີຄັນໄດ ໂອ້ ມີຄັນໄດຂຶ້ນ ນອກຈາກນັ້ນຍັງ ຍ່າງ ຍ່າງຫວາ ມີຄັນໄດຍ່າງຫວາ This guy coming. Okay, not so scared and not so high. Just a little bit adventure. New place, new changes.